ກອງບັນຊາການທະຫານແຂວງວຽງຈັນ ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານພະລາທິການການເງິນປະຈຳປີ 2025 ແລະ ທິດທາງແຜນການປີ 2026 ໃນລະຫວ່າງວັນທີ 4 ຫາວັນທີ 5 ມີນານີ້ ໂດຍການເປັນປະທານຂອງສະຫາຍພັນເອກ ທອງໄຊ ພັນສະໄໝ ຄະນະພັກກອງບັນຊາການ, ຫົວໜ້າຫ້ອງພະລາທິການທະຫານແຂວງວຽງຈັນ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ມີຫົວໜ້າພະລາທິການປ້ອງກັນຄວາມສະຫງົບແຂວງ, ກອງບັນຊາການທະຫານເມືອງ, ກອງພັນ, ກອງຮ້ອຍ, ກົມກອງອ້ອມຂ້າງ ແລະ ພະນັກງານວິຊາການການເງິນເຂົ້າຮ່ວມ. ສະຫາຍພັນໂທ ແນ່ ມະນີວົງ ຮອງຫົວໜ້າຫ້ອງພະລາທິການທະຫານແຂວງວຽງຈັນ ໄດ້ຜ່ານບົດສະຫຼຸບວຽກງານພະລາທິການປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງໄດ້ຍົກໃຫ້ເຫັນຜົນງານຫຼາຍດ້ານທີ່ພົ້ນເດັ່ນ ເປັນຕົ້ນແມ່ນການຮັບປະກັນພະລາທິການໃຫ້ແກ່ວຽກງານກຽມພ້ອມສູ້ຮົບໄດ້ທັນເວລາ, ຮັບປະກັນເງິນເດືອນ, ເງິນກິນ, ເຄື່ອງນຸ່ງຫົ່ມ, ນ້ຳມັນເຊື້ອໄຟ, ນ້ຳປະປາ, ເສນາຮັກ, ຂົນສົ່ງ ແລະ ການຜະລິດວັດສະດຸກໍ່ສ້າງ ສາມາດເຮັດໄດ້ດີ. ສ່ວນຫ່ວງອື່ນໆກໍສາມາດເບີກຈ່າຍໄດ້ຕາມແຜນວຽກຂອງກົມກອງ, ໂດຍພື້ນຖານສາມາດເຄື່ອນໄຫວປະຕິບັດໜ້າທີ່ໃນການກໍ່ສ້າງກົມກອງ, ກໍ່ສ້າງກຳລັງ, ຝຶກແອບຮ່ຳຮຽນ, ກຽມພ້ອມສູ້ຮົບ ແລະ ເຄື່ອນໄຫວສູ້ຮົບໄດ້ເປັນປົກກະຕິ. ດ້ານວຽກງານຮັບປະກັນສຸຂະພາບ ໄດ້ເຄື່ອນໄຫວປຸກລະດົມ, ຊຸກຍູ້ບັນດາກົມກອງປະຕິບັດຕາມຫຼັກການອະນາໄມ ເພື່ອເປັນການປ້ອງກັນ, ຄວບຄຸມພະຍາດຕາມລະດູການ, ຮັບປະກັນໃຫ້ພະນັກງານນັກຮົບກົມກອງມີສຸຂະພາບແຂງແຮງ, ໄດ້ເອົາໃຈໃສ່ປັບປຸງຄຸນນະພາບໃນການປິ່ນປົວໂຮງໝໍ 30 ຕຽງດີຂຶ້ນກວ່າເກົ່າ, ເປັນຕົ້ນການປະກອບເຄື່ອງມືການແພດທີ່ທັນສະໄໝເຂົ້າໃນການປິ່ນປົວຄົນເຈັບ. ໄລຍະຜ່ານມາສາມາດກວດຄົນເຈັບເຂດນອກຈຳນວນ 2,718 ເທື່ອຄົນ, ເຂົ້ານອນປິ່ນປົວຢູ່ໂຮງໝໍຈຳນວນ 466 ເທື່ອຄົນ, ປິ່ນປົວດີ 430 ເທື່ອຄົນ, ຜ່າຕັດກາງ 11 ກໍລະນີ, ຜ່າຕັດນ້ອຍ ແປດກໍລະນີ, ນຳສົ່ງໂຮງໝໍອື່ນ 36 ເທື່ອຄົນ. ໄປຄຽງຄູ່ກັນນັ້ນ ໄດ້ສຸມໃສ່ວຽກງານການຜະລິດແກ້ໄຂຊີວິດການເປັນຢູ່ບົນພື້ນຖານຕາມຄວາມອາດສາມາດ ແລະ ທ່າແຮງບົ່ມຊ້ອນຂອງກົມກອງ, ເຊິ່ງໃນປີຜ່ານມາ ກົມກອງໄດ້ປູກເຂົ້າໃນເນື້ອທີ່ 35.3 ເຮັກຕາ, ເກັບກູ້ໄດ້ 63.8 ໂຕນ, ປູກມັນຕົ້ນ 36.4 ເຮັກຕາ, ປູກໝາກພ້າວນ້ຳຫອມຈຳນວນ 5,990 ກວ່າຕົ້ນ, ປູກຢາງພາລາ 5,250 ຕົ້ນ, ປູກກ້ວຍ 4 ເຮັກຕາ, ໝາກເດືອຍ 4 ເຮັກຕາ, ສາລີ 3.3 ເຮັກຕາ. ນອກນັ້ນໄດ້ເກັບກູ້ພືດຜັກກິນໃບກິນໝາກຕາມລະດູການ, ລ້ຽງງົວ, ລ້ຽງແບ້, ລ້ຽງໝູ, ລ້ຽງປາ ແລະ ສັດປີກປະເພດຕ່າງໆ ໄດ້ຜົນຕອບຮັບເປັນຢ່າງດີ. ໄປພ້ອມກັນນັ້ນ, ກົມກອງຍັງໄດ້ສູ້ຊົນກໍ່ສ້າງພື້ນຖານການຜະລິດ ເພື່ອສ້າງແຫຼ່ງລາຍຮັບເຂົ້າກົມກອງ ເຊັ່ນ ໂຮງງານນ້ຳດື່ມ, ເຮືອນພັກ ແລະ ການບໍລິການອື່ນໆ ລວມທັງໝົດ 5 ຕື້ 500 ລ້ານກວ່າກີບ. ກອງປະຊຸມໄດ້ຜ່ານບົດສະຫຼຸບແຜນຍຸດທະສາດວຽກງານຮັບປະກັນພະລາທິການ 5 ປີ, ປີ 2021 ຫາ 2025 ແລະ ທິດທາງແຜນການຍຸດທະສາດ 5 ປີ, ປີ 2026 ຫາ 2030 ພ້ອມທັງຮັບຟັງການສະຫຼຸບວຽກງານການເງິນປະຈຳປີ 2025 ຜ່ານນິຕິກຳຕ່າງໆ ກ່ຽວກັບວຽກງານການເງິນ ແລະ ຂໍ້ກຳນົດຂອງກອງບັນຊາການທະຫານແຂວງວຽງຈັນ ວ່າດ້ວຍການກຳນົດໃຊ້ຈ່າຍງົບປະມານປະຈຳປີ 2026 ແລະ ແນະນຳການຈັດຕັ້ງປະຕິບັດລາຍຮັບລາຍຈ່າຍງົບປະມານຕື່ມອີກ. ກອງປະຊຸມຄັ້ງນີ້ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ສຸດໃຈ ມະຫາວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງວຽງຈັນ, ພ້ອມທັງໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຫຼາຍບັນຫາສຳຄັນ, ໂດຍສະເພາະຂົງເຂດວຽກງານພະລາທິການການເງິນ. ທັງນີ້ກໍເພື່ອນຳເອົາເນື້ອໃນຈິດໃຈກອງປະຊຸມໄປຈັດຕັ້ງຜັນຂະຫຍາຍໃນຕໍ່ໜ້າໃຫ້ໄດ້ຮັບຜົນດີ.